ະເຈົ້າ ຢູ່ທີ່ຕະຫຼາດເຊົ້າ ແລ້ວກໍສິນຄ້າສ່ວນໃຫຍ່ກໍຄືຈະນຳມາຈາກເມືອງໄທກັນນະເຈົ້າ ນຳເຂົ້ານະເຈົ້າ. ເປັນທະນາຄານບໍ ຫຼືວ່າຈະເປັນອີ່ຫຍັງຕ່າງໆນະເຈົ້າ ກໍຄືຈະຢູ່ເສັ້ນນີ້ ຫຼືວ່າຢູ່ຈຸດນີ້ກັນເປັນທີ່ຫຼວງຫຼາຍກັນນະເຈົ້າ. ແລ້ວກໍຢູ່ທີ່ຫົວມຸມນະເຈົ້າ ກໍຄືຈະມີວຸດທິສັກປະຈຳລາວກັນແລ້ວນະເຈົ້າ ຢູ່ທີ່ຊ້າຍມືຂອງຄະນະນະເຈົ້າ ໂດຍບໍ່ຕ້ອງວິ່ງໄປໄກກັນແລ້ວນະເຈົ້າ ກໍຄືຈະມີຢູ່ທີ່ນະຄອນຫຼວງວຽງຈັນແຫ່ງນີ້ ແລ້ວກໍຫຼວງພະບາງກັນນະເຈົ້າ. ຖ້າຖາມວ່າຄົນລາວນິຍົມບໍ່ນະເຈົ້າ ກໍຄືຈະນິຍົມນະເຈົ້າ ແຕ່ສະເພາະຄົນທີ່ມີເງິນກັນນະເຈົ້າ ເພິ່ນກໍຈະນິຍົມນະເຈົ້າ. ລູກຄຸນໜູຄຸນນາຍເພິ່ນກະເຮັດຄືກັນນະເຈົ້າ ກໍຄືຈະນິຍົມຢູ່ທີ່ວຸດທິສັກກັນເຈົ້າ. ນະເຈົ້າ ກໍຄືນະເຈົ້າ ປະຕູໄຊນີ້ນະເຈົ້າ ເຮົາກໍຄືຈະລົງໄປແຫກຕາສາມັກຄີ ຫຼືວ່າຖ່າຍຮູບໝູ່ກັນກະໄດ້ນະເຈົ້າ. ຕົງນີ້ເຮົາຈະບໍ່ໄດ້ຂຶ້ນຂ້າງບົນນະເຈົ້າ ເພາະວ່າເວລາເຮົາບໍ່ພໍນະເຈົ້າ ຖ້າຂຶ້ນໄປກໍຄືຈະເປັນຈຸດຊົມວິວເສີຍໆນະເຈົ້າ. ດຽວເຮົາຈະຖ່າຍຮູບຢູ່ຂ້າງລ່າງນະເຈົ້າ ກໍຄືຈະນັດເວລາກັນນະເຈົ້າ ແລ້ວກໍຢາກຈະໃຫ້ຄະນະນະເຈົ້າ ກໍຄືຈະທຳເວລາກັນນິດໜຶ່ງນະເຈົ້າ ເພາະວ່າເຮົາກໍເຂົ້າມາມື້ນີ້ກໍສວຍໆກັນແລ້ວນະເຈົ້າ. ດຽວເຮົາຈະໄປຮັບປະທານອາຫານທ່ຽງ ແລ້ວເດີນທາງຕໍ່ໄປທີ່ເມືອງວັງວຽງນະເຈົ້າ ເພາະວ່າມື້ນີ້ເຮົາຈະໄດ້ເດີນທາງ ກໍຄືອອກຈາກນະຄອນຫຼວງວຽງຈັນໄປ 150 ກິໂລແມັດດ້ວຍກັນນະເຈົ້າ ຢູ່ກ່ອນຈະເຖິງຕົວເມືອງວັງວຽງນະເຈົ້າ. ຕົງນີ້ນະເຈົ້າ ປະຕູໄຊນີ້ນະເຈົ້າ ກໍຄືຖ້າມອງໄປໄກໆນະເຈົ້າ ຫຼືວ່າເບິ່ງໄປໄກໆນີ້ ກໍຄືຈະຄ້າຍກັບປະຕູໄຊຢູ່ທີ່ກຸງປາຣີສ ຫຼືວ່າຝຣັ່ງເສດນະເຈົ້າ. ແຕ່ວ່າເຮົາໄປເບິ່ງໃກ້ໆ ກໍຄືຈະມີລັກສະນະແຕກຕ່າງກັນຢູ່ບ່ອນວ່າ ປະຕູໄຊ ຫຼືວ່າອະນຸສາວະລີນີ້ ຈະມີປະຕູລວງໃສ່ກັນທັງໝົດສີ່ດ້ານນະເຈົ້າ ສູງ 8 ແມັດເທົ່າກັນເລີຍນະເຈົ້າ. ຖ້ານັບຈາກພື້ນດິນເຖິງຍອດຂອງປະຕູໄຊ ກໍຄືຈະມີຢູ່ 49 ແມັດດ້ວຍກັນນະເຈົ້າ ປະກອບດ້ວຍຫ້າຊັ້ນດ້ວຍກັນ. ຊັ້ນທີໜຶ່ງນະເຈົ້າ ເພິ່ນຊິຮ້ອງວ່າລານນ້ຳແຕກ ຫຼືວ່າລານນ້ຳພຸນະເຈົ້າ. ແລ້ວກໍຊັ້ນທີສອງ ຊັ້ນສາມ ກໍຄືຈະເປັນສະຖານທີ່ຂາຍຂອງທີ່ລະລຶກນະເຈົ້າ. ຊັ້ນສອງ ຊັ້ນສາມ ແລ້ວກໍຊັ້ນສີ່ ຊັ້ນຫ້າ ຈະເປັນຈຸດຊົມວິວນະເຈົ້າ. ຈັກໂມງແລ້ວລະ? ຈັກໂມງ? ຈັກໂມງເຈີກັນ? 11 ໂມງເຄິ່ງ. ຕອນນີ້ 11 ໂມງເຄິ່ງ.